ພີ່ນ້ອງ ຄລິບນີ້ກໍຖ່າຍທາງເມືອອອກເມືອໃຫ້ພີ່ນ້ອງເບິ່ງ. ຄລິບນີ້ກໍຈະມີແຕ່ບັນຍາກາດ ແລະ ຖະໜົນຫົນທາງຕະຫຼອດເນາະ, ຈະເຫັນແຕ່ອັນນີ້ແຫຼະ ທາງ ແລ້ວກໍພູເຂົາຕະຫຼອດຄລິບເລີຍ. ຄລິບນີ້ກໍຢາກຖ່າຍໃຫ້ພີ່ນ້ອງເຫັນເນາະ ທາງເຂົ້າບ້ານເອື້ອຍ ເຂົ້າບ້ານອ້າຍເຂີຍນະ ວ່າເປັນຈັ່ງໃດ. ມັນກໍເປັນປະມານນີ້ພີ່ນ້ອງ ເປັນທາງຫີນແຮ່ ແລ້ວກະສອງຂ້າງທາງກໍຈະເປັນພູເຂົາ ແລະ ເປັນສວນຢາງທີ່ເຂົາປູກເນາະພີ່ນ້ອງ, ເປັນສວນຢາງສວນມັນຂອງໄທບ້ານນີ້ລະ. ຈະເປັນແບບນີ້ລະ ທາງເຂົ້າໄປຈົນຮອດລິມໂຂງພຸ້ນບໍ, ເຂົາເຈົ້າໄປຢູ່ລິມໂຂງພຸ້ນ ກະຈະເປັນທາງປະມານນີ້ ທາງເຂົ້າທາງອອກ ສັນຈອນໄປມາ. ອອກມາຈາກທາງແດງແລ້ວ ເຮົາກໍມາສູ່ທາງໃຫຍ່ ທາງດຳ ທາງລາດຢາງຫັ້ນນະພີ່ນ້ອງ. ແລ້ວກໍອັນນີ້ຈະເປັນຜານະພີ່ນ້ອງ ຜານາລຽງ ຊື່ຜານາລຽງເດີພີ່ນ້ອງ. ແລ້ວກໍມີໝູ່ບ້ານ ເປັນໝູ່ບ້ານໜຶ່ງເດ້ອັນນີ້ນະ, ໝູ່ບ້ານນ້ອຍໆດອກ ໝູ່ບ້ານບໍ່ໃຫຍ່ ກໍຈະຢູ່ຕີນຜານີ້ແຫຼະ. ນີ້ຜາງາມໆ ສູງໆ ຈ້າພີ່ນ້ອງເອີຍ, ກໍເລີຍເກັບບັນຍາກາດມາໃຫ້ພີ່ນ້ອງເບິ່ງ. ນີ້ກະນ້ອງຊາຍອອກມາສົ່ງ ມາສົ່ງຮອດອັນໝ່ອງທ່າລົດ ສາວຂຽວກໍນັ່ງລົດມາເອງເນາະ, ກໍນັ່ງລົດມາແລ້ວກໍເກັບບັນຍາກາດຂ້າງທາງມາໃຫ້ພີ່ນ້ອງເບິ່ງ. ມັນເປັນພູເຂົາ ມັນກໍຄືທີ່ພີ່ນ້ອງເຫັນນັ້ນແຫຼະ, ປະເທດລາວພູເຂົາຫຼາຍ ມີແຕ່ພູເຂົາ ໝ່ອງໃດກໍລ້ອມຮອບດ້ວຍພູເຂົາ. ມັນກໍຍັງອຸດົມສົມບູນຢູ່ຫັ້ນນະພີ່ນ້ອງ. ຍາມຝົນນີ້ມັນກໍຈະຂຽວງາມແດ່ ກໍເລີຍແບບສະອອນ ກໍເລີຍຖ່າຍມາໃຫ້ພີ່ນ້ອງເບິ່ງ. ກະຕອນອອກມານີ້ກະຝົນຕົກເນາະ, ພໍດີຝົນຕົກເຊົາ ກໍເລີຍພາກັນອອກມາກັບນ້ອງຊາຍ, ມັນກໍເລີຍ ບັນຍາກາດກໍເລີຍເປັນຄຶ້ມໆແດ່. ນີ້ລະ ຝົນຕົກຕະຫຼອດເລີຍ ຕອນສາວຂຽວເມືອບ້ານເອື້ອຍ. ຕົກແບບທຸກມື້ຕອນກາງຄືນເນາະ, ຕອນກາງວັນມາມັນກະເຊົາຫັ້ນນະ. ນີ້ພີ່ນ້ອງ ບັນຍາກາດຝົນຕົກເຊົ້າໃໝ່ເນາະ, ໝອກກໍຈະລົງບາດນີ້ພຸ້ນ ປົກຄຸມອັນຈອມພູແບບງາມຄັກຂະໜາດ. ອາກາດເຢັນໆເດ້ພີ່ນ້ອງ, ຕອນນີ້ທີ່ສາວຂຽວຖ່າຍໃຫ້ພີ່ນ້ອງເບິ່ງ ຝົນຫາກະຕົກເຊົ້າຫັ້ນນະ. ເບິ່ງມາ ພູເຂົາແບບອຸດົມສົມບູນຄັກພີ່ນ້ອງເອີຍ. ຫັ້ນແຫຼະ ສາວຂຽວກະຖ່າຍບັນຍາກາດຂ້າງທາງມາໃຫ້ພີ່ນ້ອງເຫັນເນາະ. ຄລິບນີ້ກໍຈະມີແຕ່ນີ້ແຫຼະ ພູເຂົາປ່າໄມ້ ຫ້ວຍນ້ຳລຳທານ. ເອົ້າ ສຳລັບມື້ນີ້ກະມາຖ່າຍໃຫ້ພີ່ນ້ອງເບິ່ງຊື່ໆເນາະ, ດຽວຊິມີຄົນຢາກເຫັນຫັ້ນນະ ວ່າທາງໄປທາງມາແບບໃດ. ຫັ້ນແຫຼະ ມື້ນີ້ກະບາຍບາຍ.